ກໍເອົາເຕັກນິກການລາດຢາງໃຫ້ທຸກທ່ານໄດ້ເບິ່ງໄປນຳ ຢູ່ໃນຂອບເຂດເອີ້ນທາງເຂົ້າໄປຫາບ້ານນາຄູນ ບ້ານນາຄູນນ້ອຍ ເມືອງນາຊາຍທອງນີ້ ພີ່ນ້ອງເອີຍ. ເດ້ ເພິ່ນກໍຈະແລ່ນໄປ ເພື່ອຈະໄປຕັ້ງຫຼັກ ແລ້ວກໍສີດມາໃໝ່ອີກ ລາດຢາງມາໃໝ່ໃຫ້ມັນເຕັມທັງສອງຟາກຂ້າງລະວ່າ ສຳລັບຢາງຊັ້ນທີສອງ. ອັນດັບແລກເພິ່ນກໍຈະເອົາອະນາໄມເດີ້ພີ່ນ້ອງ ເພິ່ນຈະໃຊ້ລົມເປົ່າ ລົມເປົ່າຂີ້ດິນ ຫຼືວ່າເສດຫີນເສດຊາຍອອກ ປະມານນີ້. ຂັ້ນຕອນທຳອິດ ດຽວເຮົາຈະຕິດຕາມ ແລະ ເບິ່ງອັນວິທີອັນລາດຢາງຊັ້ນທີສອງ ພີ່ນ້ອງ. ບ້ານນາຄູນນ້ອຍກັບເມືອງນາຊາຍທອງ ພີ່ນ້ອງເອີຍ. ນີ້ໄອ້ບ່າວ ຕິດຕາມເບິ່ງນຳກັນ ພີ່ນ້ອງເອີຍ ວ່າເພິ່ນຈະເຮັດຍາວໄປ ຊັ້ນທີສອງນີ້ມາເຖິງຈຸດໃດເນາະ. ມາລຸຍກັນຕໍ່ກັບຊັ້ນທີສອງ ນຳທີມໂດຍສະຫາຍເພັດສະໝອນອີກ. ສຳລັບມື້ນີ້ ຫົວໜ້າເພິ່ນມາຄຸມກັບສະຫາຍແຫຼ່ເນາະ ກັບອ້າຍແຫຼ່ ຫົວໜ້ານຳພາອ້າຍນ້ອງລາດຢາງຊັ້ນທີສອງ. ເບິ່ງນຳກັນອີກເທື່ອໜຶ່ງພີ່ນ້ອງ ເສັ້ນທາງໄປຫາບ້ານນາຄູນນ້ອຍເນາະ. ທາງດ້ານໜ້າເຮົາກະ 13 ສາຍເໜືອ ທາງດ້ານໜ້ານີ້ນະ ເອົາແຍກຈຸດນີ້ເລີຍແຫຼະ ແຍກໄປຫາບ້ານນາຄູນນ້ອຍນີ້ເລີຍ ສຳລັບເສັ້ນທາງລາດຢາງຊັ້ນທີສອງ ພີ່ນ້ອງ. ເອົາບັນຍາກາດການເຮັດ ເບິ່ງດູວ່າຊັ້ນທີສອງນີ້ຈະສວຍງາມສ່ຳໃດ. ໂອ້ ລົດຢາງເພິ່ນກໍອາຍຫ່ວຍໆເລີຍພີ່ນ້ອງ ຄວາມຮ້ອນນະ ລົດຢາງມາຕ່ອຍ ກຳລັງຈັດຕຽມບ່ອນທໍ່ນ້ຳຢາ ບ່ອນປ່ອຍຢາງມາຕ່ອຍ. ຫົວໜ້າສອງສະຫາຍຄຸມງານມື້ນີ້ ທີມງານຫ້າວຫັນພີ່ນ້ອງ. ສຳລັບອ້າຍນ້ອງເຮົາ ປຶບ ໄປ ສີດຢາງໄປກ່ອນເດີພີ່ນ້ອງ ປະມານນີ້. ໂອ້ ອາຍຫ່ວຍໆວ່າ ສົງໄສຮ້ອນແຮງ ສຳລັບຢາງມາຕ່ອຍເຮົານີ້ ເປັນຢາງຊັ້ນທີສອງພີ່ນ້ອງ. ເອົາບັນຍາກາດໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມໄປນຳ ລາດຢາງຊັ້ນທີສອງ ເຂດບ້ານນາຄູນ ຂອງເມືອງນາຊາຍທອງເຮົານີ້ເອງ. ຫຼັງຈາກສີດຢາງໄປປຶບ ໂຮຍຫີນຕາມ ຊັ້ນທີສອງນີ້ຈະສວຍງາມສ່ຳໃດ ເບິ່ງນຳກັນກ່ອນພີ່ນ້ອງເອີຍ. ຂ້າພະເຈົ້າເອງກຳລັງເຄີຍເຫັນ ແຕ່ລະເທື່ອເຫັນແຕ່ຊັ້ນທຳອິດເນາະ ຊັ້ນທີໜຶ່ງ. ອັນນີ້ມາເບິ່ງເພິ່ນໂຮຍຫີນຊັ້ນທີສອງ. ໂອ້ ຫີນເມັດນ້ອຍໆ ພີ່ນ້ອງ ແລບໆໜຶ່ງນະ ຫີນເພິ່ນນະ. ໂອ້ ທີມງານເກົ່າ ທີມງານເດີມແໜ້ນໜາ ສຳລັບອ້າຍນ້ອງເຮົາ. ເບິ່ງນຳກັນອີກເທື່ອໜຶ່ງວ່າເພິ່ນຈະສຳເລັດບໍ່ພາຍໃນມື້ນີ້ເນາະ. ນີ້ ຫົວໜ້າແຫຼະ ຍ່າງຄວບຄຸມຢູ່ທາງນີ້ເລີຍ. ທາງດ້ານໜ້ານີ້ກໍມີອ້າຍນ້ອງຜູ້ໜຶ່ງຕຽມຄາດໄປເພື່ອປັບບ່ອນໃດມັນບໍ່ສວຍບໍ່ງາມ ມັນບໍ່ລະອຽດ ກໍເພິ່ນກໍແປງເຕີມປະມານນີ້ເດ້ພີ່ນ້ອງ. ໂອ້ ງາມຫຼາຍ ເປັນຫີນເມັດນ້ອຍໆນະພີ່ນ້ອງເອີຍ. ເຮົາຫຼຽວໄປນີ້ກໍຍັງເຫັນແບບຍັງມີຢາງໂຜ່ຢູ່ນະ ຄືຊິອີ່ມດີຢູ່ບັດນີ້. ຄືຊິອີ່ມນ້ຳອີ່ມເນື້ອດີຢູ່ ເພາະວ່າຫີນເມັດນ້ອຍເດ້. ສຸດຍອດ ສຸດຍອດ. ດຽວນຳເບິ່ງອີກຈັກໄລຍະໜຶ່ງກ່ອນພີ່ນ້ອງ. ໂອ້ ຄັກຫຼາຍ ອະນາໄມຢ່າງສວຍງາມເລີຍ. ເປົ່ານີ້ຂີ້ຝຸ່ນຈົນເຫຼື້ອມປິ້ງໆວ່າ ບໍ່ມີຂີ້ຝຸ່ນຈັກໜ້ອຍເລີຍ. ໂຕເດີມນີ້ເພິ່ນເອົາລົມເປົ່າອອກນີ້ນະ. ຫີນອັນນີ້ເພິ່ນວ່າເບີ 18 ວ່າຊັ້ນເດ້ ຫີນນ້ອຍນີ້ນະ ເຂົາຈະເວົ້າເອີ້ນເບີມັນຫັ້ນນະ ປະມານເບີ 18 ວ່າຊັ້ນເດ້. ສ່ວນຫີນທີ່ລົງກ່ອນນີ້ປະມານເບີ 13 14 ປະມານນັ້ນ. ຊັ້ນທີໜຶ່ງ ຊັ້ນທີສອງນະເປັນ 18 ວ່າຊັ້ນ. ເຮັດເປັນຊ່ວງເປັນຊ່ວງໄປ ບໍ່ໄດ້ເວັ້ນໄລຍະຫ່າງພໍປານໃດເດ້ພີ່ນ້ອງ ຍັງຖ້າກັນໄປນຳວ່າຊັ້ນ. ຍາວຢຽດເລີຍແຫຼະມື້ນີ້ນະ. ຂໍສະແດງຄວາມດີໃຈກັບເຂດບ້ານນາຄູນພີ່ນ້ອງ. ນາຄູນໃຕ້ ນາຄູນເໜືອ ນາຄູນນ້ອຍ ປະມານນີ້ແຫຼະ ເຂດເມືອງນາຊາຍທອງ. ໄດ້ທາງດີທາງງາມແລ້ວເດ້ ລາດຢາງເປັນຊັ້ນທີສອງ ລາດຢາງຊັ້ນທີສອງແລ້ວ ລຽບຮ້ອຍແລ້ວ. ເອົາ ລົດຫີນໃກ້ຊິໝົດແລ້ວ ສັງເກດເຫັນດຳຂຶ້ນສູງສົມຄວນແລ້ວເດ້. ນີ້ ນີ້ໜ້າໂຊເຟີເຮົານະ ໂຊເຟີຮ້ອຍ. ໂອ້ຍ ບໍ່ເຫັນນະ ບັງແວ່ນນະ ໂຊເຟີເຮົາກໍໄດ້. ຫຼຽວແວ່ນຢ່າງດຽວນະ ຖອຍຫຼັງແບບມືອາຊີບເລີຍ. ຍັງມີອ້າຍນ້ອງເຮົາອີກຜູ້ໜຶ່ງ ຄອຍຍ່າງຕາມຫຼັງ ເພື່ອວ່າແປງຈຸດໃດທີ່ວ່າມັນບໍ່ກົບບໍ່ເຕັມເນາະ ເພື່ອຄວາມລະອຽດ. ແລ່ນຢຽບໄດ້ເລີຍພີ່ນ້ອງ ບໍ່ມີບັນຫາ. ຫຼັງຈາກລາດແລ້ວນີ້ ສາມາດແລ່ນຢຽບໄດ້ເລີຍ. ນີ້ລົດບົດໃນຕຳນານເຮົາກໍແລ່ນຍ່ຳໄປຕາມຫຼັງແບບນີ້ເລີຍພີ່ນ້ອງ ແບບສະໂລໂມຊັນເລີຍ ຂອງແທ້. ນີ້ຕີນຫຼັງເພິ່ນນະ ໄມ້ຫ້າລໍ້ນຳກັນ ແລ່ນຍ່ຳຢູ່ແບບນີ້ແຫຼະ ອີກຫຼາຍຮອບຢູ່ແຫຼະ. ເພິ່ນຈະແລ່ນຍ່ຳຢູ່ປະມານສີ່ຫ້າຮອບພຸ້ນແຫຼະ ໃຫ້ມັນແໜ້ນ ໃຫ້ມັນລະອຽດ ໃຫ້ມັນແຈບຫັ້ນນະ. ເອົາ ຈັງຫວະນີ້ຫີນໝົດເນາະ ຖອດກະບະອອກ ຈຶບ ວາງລົງແບບນັ້ນເລີຍ ງ່າຍໆ ແລ່ນອອກໄປ ລໍລົດຄັນໃໝ່ເຂົ້າມາເພື່ອເຕີມຫີນ. ຫີນໝົດສຳລັບຈຸດນີ້. ມາ ລົດຄັນໃໝ່ເຂົ້າມາ ກຽມບາດນີ້ ຫັນເຂົ້າໄປຫາຂອບລໍ້ຂອງລົດດຳພຸ້ນແຫຼະ. ໜີບໄວ້ ເຕັກນິກຂອງເພິ່ນນະ ຜູ້ດຽວກໍໄຫວຕິ. ໂອ້ ເຊີບ. ເດ້ ມີຜູ້ໜຶ່ງງ່ອຍທາງກົ້ນໃຫ້ ແລ້ວມັນຈະໜັກ ມັນຈະເບົາເນາະ. ເພິ່ນມີເຕັກນິກຂອງເພິ່ນຢູ່ໃດ໋. ມັນຈະໜັກມາທາງຫຼັງຢູ່ຫັ້ນນະ ຫີນ. ຍົກງ່າຍຢູ່ ສອງຄົນ ຄົນໜຶ່ງສອງຄົນກໍລອດ. ອຶບ ຍົກຂຶ້ນອີກ. ລົດໄຫຼ ລົດໄຫຼ. ອຶບ ເອົາ ມັນເຂົ້າໄປໜ້ອຍໜຶ່ງ ແລ້ວກໍຫັນລັອກໜີບໄວ້ບາດນີ້. ມາເບິ່ງທາງເບື້ອງນີ້ບາດນີ້ ເດ້ ທາງເບື້ອງນີ້ກໍໄດ້ ຢືນຢັນເອົາເລີຍ ແນ່ນອນກວ່າ. ເຂົ້າແລ້ວ ແຕ່ວ່າຫາກບໍ່ທັນໄດ້ເຄັ່ງ ເຂົ້າແລ້ວ ແຕ່ວ່າບໍ່ທັນໄດ້ເຄັ່ງ ຍັງຍານ. ຕ້ອງລໍໃຫ້ລົດເຄື່ອນຕົວໜ້ອຍໜຶ່ງ. ໂອ້ ວ່າແມ່ນງ່າຍກໍບໍ່ງ່າຍຕອນນີ້ ຕັ້ງແຕ່ວ່າມັນຕ້ອງມີຈັງຫວະ ມັນຈັ່ງຈະເຂົ້າລັອກ. ອຶບ ຫຼັງຈາກນັ້ນກໍຖອຍມາ ຕຽມເປີດບາດນີ້ ໃຫ້ນ້ອງເຮົານະ ຖອຍຍາວໆ ຖອຍຍາວໆ. ປູ້ນແຫຼະ ໄປຕາມລົດຢາງ ສີດຢາງໄວ້. ຊຶບ ນີ້ ຖອຍຍາວໆເລີຍ. ໂອ້ ລະອຽດຈົບງາມພີ່ນ້ອງ. ນີ້ລົດໂລເຮົາ ຍຳ ໂອ້ ເໝາະສົມກັນເລີຍ ລົດກັບຄົນນີ້ ປະຕູນີ້. ອໍ ຄັກຫຼາຍ. ມັນຕ້ອງເຈີລຸ້ນນີ້ແມ້ ຂັບລົດບົດນີ້ນະ ຈັ່ງເໝາະສົມກັນ ໄປແບບທຳມະທຳໂມຫັ້ນນະ. ເພິ່ນລໍຈັງຫວະ ເພິ່ນຊິມາຍຳ ແລ່ນຢຽບ ແລ່ນອັດໄປຕາມຫຼັງ ສຳລັບລົດໂລເພິ່ນ. ນີ້ ໄປ S&S ທາງດ້ານຂ້າງ ລົດບົດເພິ່ນ. ຫຼັງຈາກນັ້ນກໍມາເລນທີສອງ ຕາມມາເລີຍພີ່ນ້ອງ. ສຳເລັດເສັດສິ້ນເລີຍ ສອງເລນເລີຍ. ນີ້ແມ່ນເລນທີສອງມາແລ້ວ. ແໜ້ນໜາວະ ທີມງານເອົາໃຈໃສ່ໄອ້ນ້ອງ ຄອຍບໍລິການເລື່ອງນ້ຳ ເລື່ອງເຄື່ອງດື່ມຫັ້ນລະວະ. ພຸ້ນນະ ທີມງານເອົາໃຈໃສ່ອີ່ຫຼີເດ້ພີ່ນ້ອງເອີຍ ສຳລັບບໍລິສັດ S&S ນີ້ນະ. ກະທີ່ວ່າແລ້ວກະເຮັດຕາມງົບປະມານພີ່ນ້ອງ ເພາະວ່າງົບປະມານເພິ່ນໃຫ້ເຮັດແບບນີ້ເນາະ ກະເຮັດຕາມທີ່ວ່າທາງຂັ້ນເທິງ ທາງນາຍສັ່ງວ່າຊັ້ນໄປ. ເລື່ອງຄຸນນະພາບການເຮັດ ມາດຕະຖານນີ້ເພິ່ນກະມີຢູ່ແລ້ວແຫຼະ ຊິມັກອັດສະຟານບໍ່ ຫຼືຊິມັກເບສຄອດມິກທາງແບບໃດ ເພິ່ນກະເຮັດໃຫ້ໄດ້ໝົດຫັ້ນລະວະ. ແຕ່ວ່າອີງຕາມງົບປະມານທາງຂັ້ນເທິງເພິ່ນໃຫ້ມາໄດ້ສ່ຳໃດ ກະແມ່ນເຮັດໄປຕາມງົບປະມານຂອງເພິ່ນປະມານນັ້ນນະ. ໂອ້ ໂຊເຟີນະ ໄອ້ບ່າວນ້ອຍໆຕົວນີ້ນະ ໂອ້ ພັດທະນາຝີມືແຮງງານບໍ່. ຈະມີໜ່ວຍໜຶ່ງ ທີມໜຶ່ງທີ່ວ່າໄລ່ເກຍຕາມຫຼັງອີກເດ້ ເພື່ອໃຫ້ມັນມີຄວາມລະອຽດນຽນຫັ້ນນະ. ສຳລັບໄອ້ນ້ອງເຮົານີ້ ທີມງານເພິ່ນ ຕົວໃດມັນບໍ່ເຕັມ ມັນບາງເກີນໄປ ຫຼືມັນໜາ ເພິ່ນກໍເກຍໃສ່ປະມານຫັ້ນນະ ເພື່ອໃຫ້ມັນມີຄວາມລະອຽດນັ້ນເອງ. ນີ້ຍົກຕົວຢ່າງຄືຈຸດນີ້ເນາະ ເພິ່ນກໍເກຍໄປ ເພື່ອໃຫ້ມັນທົ່ວເຖິງກັນໄດ້ຄົບມາດຕະຖານ. ເປັນທາງລາດຢາງຊັ້ນທີສອງພີ່ນ້ອງ ອີກເທື່ອໜຶ່ງເນາະ ແລ້ວກໍເປັນ ຕົວນີ້ຈະເປັນເລນທີສອງ ເຕັມໝົດທັງສອງເລນເລີຍ. ຈຸດໃດທີ່ວ່າມັນບໍ່ເຕັມ ທັງເປັນໄລ່ທາງແບບນີ້ນີ້ ເພິ່ນອາດຈະມາເກັບຄືນອີກເດ້ ບໍ່ແມ່ນວ່າຊິມີແຕ່ເທົ່ານີ້ເດ້ ເພິ່ນຈະໄລ່ເກັບຄືນ ໄລ່ຢາຍໃສ່ຂອບຟຸດບາດອີກຫັ້ນນະ ຈຸດໃດທີ່ວ່າມັນບໍ່ເຕັມໜ້າທາງ. ປຶບ ຢຸດ ຕ້ອງລໍໃຫ້ລົດຢາງເພິ່ນສີດສາກ່ອນ. ລົດຢາງຍັງບໍ່ແນ່ໃຈວ່າເກີດໃດຂຶ້ນ ຈັງຫວະນີ້ ຖອດກະບະຫີນພີ່ນ້ອງ ເອົາງ່າຍໆແບບນີ້ເລີຍ ກະບະຫີນເພິ່ນຫັນອອກ ຫັນອອກ ແລ້ວກະເອົາລົດດຳແລ່ນອອກໄປ ແລ້ວຄັນໃໝ່ເຂົ້າມາ. ອັນນີ້ແມ່ນຂັ້ນຕອນທີ່ວ່າຫີນໝົດ ລົດດຳຈະຕ້ອງເອົາໄປແກ່ມາ ປ່ຽນຄັນໃໝ່ມາ ປະມານນັ້ນ. ຖອດກະບະຫີນອອກໄປ ແບບນີ້ເລີຍ ກະບະຫີນ ທີມງານພຸ້ນນະ ທີມງານເພິ່ນນະພີ່ນ້ອງ ແໜ້ນໜາເດ້ ທີມງານໄອ້ນ້ອງເຮົານີ້ ຄົນສ້າງທາງພີ່ນ້ອງເອີຍ. ໂອ້ ພໍດີພັກທ່ຽງພີ່ນ້ອງ ທີມງານເພິ່ນ ໂອ້ ຍ່າງໄປເປັນແພຢູ່ພຸ້ນ ໄປກິນເຂົ້າກ່ອນວ່າຊັ້ນເດ້. ປ່ອຍກະບະປູນໄວ້ຈຸດນີ້. ເອົາ ຄລິບວິດີໂອເຮົາກໍຈົບປະມານສ່ຳນີ້ແຫຼະພີ່ນ້ອງເອີຍ ຄິດວ່າໜ້າຈະລັກສະນະດຽວກັນເນາະ ຊັ້ນທີສອງ ເພິ່ນກໍຈະປູໄປໃຫ້ແລ້ວໝົດແຫຼະ ຈຳນວນຊັ້ນທີສອງ ຊັ້ນທີສອງ ແລ້ວກໍສອງເລນເລີຍ. ຂໍບອກຂອບໃຈ FC ທຸກທ່ານໃຫ້ການຕິດຕາມ ແລະ ຮັບຊົມເອົາບັນຍາກາດການພັດທະນາ ເລັ່ງລັດພັດທະນາຂອງ ສປປ ລາວ ໃຫ້ທຸກທ່ານໄດ້ເບິ່ງໄປນຳ. ສຳລັບຢູ່ໃນຊ່ວງຕົ້ນເດືອນມິຖຸນາ ປີ 2026 ພີ່ນ້ອງ ເຂດບ້ານນາຄູນອີກເທື່ອໜຶ່ງ. ຂໍບອກຂອບໃຈ FC ໃຫ້ການຕິດຕາມ ແລະ ຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ ຈະເປັນເສັ້ນທາງໃດນັ້ນອີກອັນໜຶ່ງ. ສຳລັບຄລິບນີ້ຂອບໃຈ ສະບາຍດີ.